ໃສ່ຫຼາຍໆເລີຍ. ບໍ່ຮູ້ວ່າມັນຊິເຜັດ ຫຼືວ່າລົດຊາດຂອງມັນຈະເປັນຈັ່ງໃດ ເພາະວ່າເຮົາກໍບໍ່ເຄີຍກິນ. ນີ້ຢູ່ຂ້າງໃນມັນຈະມີເມັດໝາກງາເຕັມເນາະ ແລ້ວກໍມີປາຊິວປົນຢ່າງທີ່ເຮົາບອກ. ໂອເຄ ຕາກ້ອງເດີ. ເບິ່ງເອົາປາຊິວເລີຍດູ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ກໍບັນຍາກາດຍາມແລງໆ ຢູ່ບ້ານເຮົານີ້ແຫຼະ ບໍ່ໄດ້ໄປໃສເນາະ. ເຫັນບໍ່ ທ້ອງຟ້າສວຍງາມ ແລ້ວກໍທາງຫຼັງກໍຈະເຫັນເປັດ ຈະເຫັນໄກ່ ຈະເຫັນຊາວບ້ານເຂົາກຳລັງເກືອໝູເກືອໝາຢູ່ທຸກຄົນ. ນີ້ແຫຼະ ວິຖີຊີວິດບ້ານໆຂອງເຮົາ ບັນຍາກາດຍາມແລງໆກໍຊິປະມານນີ້ເນາະ. ມື້ນີ້ເຮົາມີຂອງດີມາຝາກທຸກຄົນ ຖ້າແປັບໜຶ່ງ. ໂອເຄທຸກຄົນນະ ມື້ນີ້ເຮົາຊິມາລອງຊີມເມນູ ນີ້ ເມນູທີ່ແບບວ່າກຳລັງມາແຮງເລີຍທຸກຄົນເດີ. ໂຕນີ້ເນາະ ເຮົາບໍ່ເຄີຍກິນຈັກເທື່ອ ເຮົາຊິມາລອງຊີມເບິ່ງ. ມັນຄືໝາກເຜັດທອດງາ ໝາກເຜັດທອດງາ ເວົ້າງ່າຍໆຄືເປັນໝາກເຜັດທອດປົນໝາກງາເນາະ. ແມ່ນແຫຼະ ເຮົາຊິລອງຊີມເບິ່ງວ່າເປັນຈັ່ງໃດ ເພາະວ່າເຫັນເຂົາກິນ ເຫັນເຂົາຣີວິວວ່າແຊບອີ່ຫຼີເນາະ. ອັນນີ້ເນາະ ເຮົາຊິລອງພາສາວຄູມາຊີມມາຣີວິວເບິ່ງທຸກຄົນ ໜ້າຈະແຊບແຫຼະທຸກຄົນ. ມັນຈະມີຫຼາຍເມນູເດີທຸກຄົນເດີ ມີບາງໂຕກໍມັນຈະເປັນໝາກເຜັດທອດງາປົນກັບປາຊິວແດ່ ນີ້ເຫັນບໍ່? ນີ້ເປັນແບຣນຄືໝາກເຜັດທອດງາຂອງອານາໂນເນາະທຸກຄົນເນາະ ອານາໂນ. ນີ້ ເຮົາຈະລອງຊີມເບິ່ງ ບາງອັນກໍຈະມີໝາກເຜັດບວກກັບໃບ ແມ່ນຫຍັງເກາະ ເຂົາເອີ້ນໃບ ໃບຂີ້ຫູດ ໃບຂີ້ຫູດເນາະ ປົນ. ໂຕນີ້ແມ່ນ ແລ້ວກໍໂຕນີ້ຈະເປັນໝາກຖົ່ວດິນປົນກັບໃບຂີ້ຫູດ ແລ້ວກໍເຜັດທອດງາຫັ້ນແຫຼະທຸກຄົນ. ແລ້ວກໍມີຫຼາຍຢ່າງ ໂຕນີ້ສົດໆເລີຍ ແລ້ວກໍໂຕນີ້ຈະມີ ຄືເວົ້າງ່າຍໆ ຈະມີບໍ່ຕ່ຳກວ່າຫ້າເມນູເນາະ. ເປັນໝາກເຜັດທອດງາຄືກັນ ແຕ່ວ່າມີແຕ່ລະອັນມັນບໍ່ຄືກັນ. ເຮົາຊິລອງຊີມໂຕໃດ ປາຊິວນີ້ກ່ອນເນາະ. ເອົາປາຊິວ ເຜັດທອດງາອານາໂນເດີທຸກຄົນເດີ ເຫັນບໍ່ນີ້ ຂອງດີ ຂອງດີ. ເຮົາຊິລອງຊີມກ່ອນ ເຮົາບໍ່ຊີມຄົນດຽວ ກ່ອນອື່ນເຮົາຊິໃຫ້ສາວຄູຊີມ ແລ້ວກໍເຮົາຊີມ ແລ້ວກໍຊິໃຫ້ຊາວບ້ານເຂົາຊີມນຳ ວ່າມັນຈະສົມກັບຄວາມເລົ່າລືຂອງເຂົາວ່າມັນແຊບອີ່ຫຼີບໍ່ທຸກຄົນ. ໂອ້ຍ ແປັບໜຶ່ງ ນີ້ແກະງ່າຍໆ ເຫັນບໍ່ ສວຍງາມ ແພັກເກດຈິ້ງສວຍດີ. ເຮົາຈະລອງຊີມຄັ້ງແລກເລີຍຕາກ້ອງ ກຽມດີໆເດີ. ໃສ່ຫຼາຍໆເລີຍ ບໍ່ຮູ້ວ່າມັນຊິເຜັດ ຫຼືວ່າລົດຊາດຂອງມັນຈະເປັນຈັ່ງໃດ ເພາະວ່າເຮົາກໍບໍ່ເຄີຍກິນ. ນີ້ຢູ່ຂ້າງໃນມັນຈະມີເມັດໝາກງາເຕັມເນາະ ແລ້ວກໍມີປາຊິວປົນຢ່າງທີ່ເຮົາບອກ. ໂອເຄ ຕາກ້ອງເດີ. ເບິ່ງເອົາປາຊິວເລີຍດູ. ມັນກອບທຸກຄົນ ໂອ້ ສຸດໆເລີຍ. ບໍ່ສັງຊິເວົ້າ ຕອນແລກເຮົາຄິດວ່າມັນຊິເຜັດເນາະ ບໍ່ເຜັດທຸກຄົນ ສຸດຍອດເລີຍ. ໂອ້ ນີ້ມັນຈະມີປາຊິວປົນນຳຢ່າງທີ່ບອກໄປ. ນີ້ ເອົາ ຊິລອງປາຊິວອີກກ່ອນ. ໂອ້ ສຸດຍອດ. ໃຫ້ສາວຄູຊີມບາດນີ້ນະ. ກິນກັບສົ້ມຕຳ ເບິ່ງເດີ ມີປາຊິວແລ້ວກໍມີໝາກເຜັດປົນກັນ. ຊິລອງ ບໍ່ເຄີຍກິນຈັກເທື່ອແມ່ນບໍ່? ບໍ່ ອັນນີ້ເປັນຄັ້ງແລກ. ລອງເບິ່ງ. ກອບດີເນາະ. ກອບ ແລ້ວກໍແບບລົດຊາດຂອງມັນນີ້ ໂອ້ ສຸດຍອດເລີຍ ບໍ່ຕ້ອງໃຫ້ເວົ້າ. ໂອ້ ແຊບ ບໍ່ຄືໝາກເຜັດທອດງາ ມັນແຊບອີ່ຫຼີທຸກຄົນ. ແບບນີ້ຢ້ານຊິເຜັດແລ້ວບໍ່ກ້າກິນ ແຕ່ວ່າ ບໍ່ເຜັດແມ່ນບໍ່? ບໍ່ເຜັດ ຄືແຕ່ຂະໜົມນະ. ເໝາະກັບພວກຄົນທີ່ແກ້ມເຫຼົ້າແກ້ມເບຍນີ້ ໂອ້ ສຸດໆເລີຍພີ່ນ້ອງ ໂຕນີ້ເນາະ. ມີເທົ່າໃດກໍບໍ່ພໍແນ່ນອນ. ຜູ້ໃດສົນໃຈກໍນີ້ ແອັດຫາ. ບໍ່ ຕອນນີ້ຊິໃຫ້ຊາວບ້ານເຂົາຊີມມາ ເອົາລະ ເອົາລະ ຊິໃຫ້ເດັກນ້ອຍເຂົາຊີມເບິ່ງ ໃຫ້ມາຊິ ເດັກນ້ອຍກິນໄດ້ເດີ ບໍ່ເຜັດ. ມາ ຊິໃຫ້ເດັກນ້ອຍລອງຊີມເບິ່ງ. ເອົາຊິ ໃຫ້ໂຈ້ຈ້ະ ໃຫ້ໂຈ້ຈ້ະ ມາພີ້ ມາພີ້ ຕຸລີມາ ຕຸລີ ເອົາ ຕຸລີຊີມເບິ່ງ ລອງຊີມຈ້ະ ເອົາຊິ. ເຫັນບໍ່ ເດັກນ້ອຍກິນໄດ້. ດຽວຂ້ອຍຊິຖາມເດັກນ້ອຍຄົນແລກກ່ອນ ຢູ່ຄືເມຍ ຢູ່ຄືເມຍ ລາວບອກວ່າແຊບອີ່ຫຼີ. ຢູ່ຄືເມຍໜ້ອຍ ຄືເມຍ ຢູ່ຄືເມຍນີ້ ຕຸລີເນາະ. ຄືເມຍ. ຍົກຄືເມຍ. ນີ້ ຮຽກເດີ ບໍ່ວ່າແຊບສຸດໆເລີຍ. ນີ້ ເຫັນໝົດ ເຮັດໃຫ້ໜູມາຍ່ອຍໆ. ຊິໃຫ້ອັນຊາວບ້ານເຂົາໄປໄຮ່ໄປສວນມາລອງຊິມເບິ່ງ. ເຈົ້າເທື່ອນັ້ນເຈົ້າ ຍົກຄືເມຍເຈົ້າເດ້. ອ່ະ ກິນໄປ. ຫາລະ ຫາລະ. ຄື ຄືຫຍັງ? ໂອ້ ສຸດໆໄປເລີຍທຸກຄົນ. ກິນ 10 ຄົນ ບອກວ່າທັງໝົດນີ້ແຊບໝົດທຸກຄົນ. ໂອ້ ຕ້ອງບອກວ່າຍອມຮັບເນາະ ແຊບ. ນີ້ ບໍ່ເຄີຍກິນຈັກເທື່ອ ນີ້ຄັ້ງແລກເດ້. ອ່ະ ມາ ມາ ເປັນຫຍັງ? ຄືຫຍັງ? ພາສາທີ່ເຮົາກຳລັງເວົ້າ ມັນຈະມີເປັນພາສາອາຂ່າປົນພາສາລາວເດີທຸກຄົນເດີ. ເພາະວ່າຊາວບ້ານນີ້ເປັນຄົນຊົນເຜົ່າອາຂ່າໝົດ. ມາ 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 ຈະວ່ານັ້ນ ຈະໃຫ້ ໂອເຄ ດຽວຊິໃຫ້ເອື້ອຍເຂົາຊິມເບິ່ງກ່ອນ. ກິນບໍ່ຢຸດເລີຍເຮົາ. ອະພິ ອະພິເລີຍຈ້ະ ຄືເມຍ ອະພິເນາະ ຄືເມຍ ຄືເມຍ ຄຳວ່າສຸດໆໄປເລີຍ ນີ້ ອະລະ ພິມາແລ້ວແມ່. ໂອ້ ໂອ້ ຮະ ໄມ່ ຮະ ນີ້ລະ ນີ້ລະ ນີ້ລະ. ອັນເກືອ ອັນເລັກໜ້ອຍອັນນີ້. ແຊບເນາະ ບໍ່ຄິດວ່າມັນຊິແຊບປານນີ້. ນ້ຳມັນຈ້າ ຫາລະ ເວລາມາ ມາ ເອົາ ໃຫ້ຊິໃຫ້ເອື້ອຍເຮົາຊິມເບິ່ງກັນ ທາງນີ້ ທາງນີ້ ແຊບ ແຊບ. ເອົາ ລອງເບິ່ງ ລອງຊິມເບິ່ງ ແຊບເດ້. ທຳອິດຄິດວ່າມັນຊິເຜັດໆ ບໍ່ເປັນ ເໝາະກັບແກ້ມເຫຼົ້າແກ້ມເບຍເນາະ. ເດິກໆນີ້ເຮົາ ໃສ່ເຮົາ ໃສ່ເຮົາ ໃສ່ແດກ ແກ້ມເຫຼົ້າແກ້ມເບຍນີ້ ໂອ້ ບໍ່ຕ້ອງໃຫ້ເວົ້າແຫຼະ. ເຜັດໜ້ອຍໜຶ່ງເນາະ ໜ້ອຍດຽວຄືເນາະ. ເດັກນ້ອຍກິນໄດ້ກໍຖືວ່າທຳມະດາໄປເລີຍ. ເບິ່ງແມ່ ອັນນີ້ຍັງກິນນີ້ເບິ່ງ. ມັນນຳກິນແຕ່ກີ້ນີ້. ເອົາໄປ ນົວຈ້າ ເຮົາຊິລອງກິນໃຫ້ມັນໝົດເລີຍທຸກຄົນ. ເອົາ ໝົດລະນີ້ ຊິມແດ່ນີ້. ໂອ້ ສຸດໆໄປເລີຍພີ່ນ້ອງ. ຕອນທຳອິດເຮົາບໍ່ຄິດວ່າມັນຊິແຊບປານນີ້ ສຸດທ້າຍມັນແບບ ໂອ້ ຕ້ອງບອກເລີຍວ່າຄວາມ ມັນມີແບບກອບໆໜ້ອຍໜຶ່ງເນາະ ບວກກັບວ່າແບບມັນມີໝາກງາປົນນຳເດ້ ກໍເລີຍວ່າແບບແຊບ. ມັນເໝາະແກ່ກັນແກ້ມເຫຼົ້າແກ້ມເບຍນີ້ ໂອ້ ຂອງໂປດ ຂອງໂປດເລີຍເນາະ. ນີ້ທຸກຄົນ ຂອງລາວເຮົານີ້ແຫຼະທຸກຄົນ. ກິນໄປໝົດສອງຖົງ ແລ້ວກະແຈກໃຫ້ຊາວບ້ານເຂົາກິນແດ່ ບອກວ່າສຸດໆໄປເລີຍນີ້. ຖ້າຜູ້ໃດຢາກກິນເນາະ ສາມາດສັ່ງຊື້ໄດ້ເນາະ ຕາມໜ້າຈໍທີ່ຂຶ້ນນີ້ນະ ຕາມອັນເບີໂທ ຫຼືວ່າຕາມເຟສບຸກອັນນີ້ເນາະ. ໂອເຄເນາະ ອັນນີ້ແຊບໆອີ່ຫຼີທຸກຄົນ ເປັນຂອງລາວເຮົາ ຂອງນ້ອງຊາຍຂອງອານາໂນເດີທຸກຄົນເດີ. ນີ້ຄົນດັງ ຄົນດັງບໍ່ແກ້ວເດີນີ້ ນີ້ເນາະ. ຢູ່ລາວເຮົາສາມາດສັ່ງຊື້ໄດ້ເນາະ ຖົງໜຶ່ງປະມານ 15,000 ກີບເນາະ ສົ່ງທົ່ວປະເທດ. ແລ້ວກໍຢູ່ຝັ່ງໄທກໍສາມາດສັ່ງຊື້ໄດ້ຕາມໜ້າຈໍຢ່າງທີ່ເຮົາຂຶ້ນໄປເມື່ອກີ້ນີ້ເນາະ. ຢູ່ຝັ່ງໄທປະມານ 70 ບາດເດີ ຕໍ່ຖົງເດີທຸກຄົນເດີ ສາມາດຊື້ກິນໄດ້ ມັນກໍຄຸ້ມຄ່າ. ຢູ່ລາວ 15,000 ກີບເນາະ. ໂອເຄ ໂອ້ ສຸດຍອດໄປເລີຍ ຄຸ້ມຄ່າບໍ່? ຄຸ້ມຄ່າ ບໍ່ເສຍແຮງ. ອັນນີ້ນ້ອງຊາຍເຂົາຝາກມາໃຫ້ກິນ. ທຳອິດຄິດວ່າຊິກິນຫຼິ້ນໆເບິ່ງ ສຸດທ້າຍມັນແຊບອີ່ຫຼີພີ່ນ້ອງ. ສາມາດສັ່ງຊື້ໄດ້ເນາະ ຕາມໜ້າຈໍເດີທຸກຄົນເດີ. ຈຶດ ໂອເຄ ອັນນີ້ເອົາໄວ້ໃຫ້ອີ່ແມ່ເຂົາກິນ ນີ້ແມ່ເຂົາກິນ ໃຫ້ອີ່ແມ່ເຂົາຊີມເບິ່ງເນາະ. ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ ບາຍບາຍ.